ເຮົາຂຶ້ນຊົງນີ້ ຄັນມັນໜາຫຼາຍເພື່ອ ມັນໜາຫຼາຍ ເຮົາສະບັດມັນຈະຍາກ ມັນບໍ່ເໝາະສົມແກ່ການສະບັດ. ຂຶ້ນໃຫ້ມັນບາງທີ່ວ່າມີຄວາມເໝາະສົມ ສະບັດຂຶ້ນອີກໜ້ອຍໜຶ່ງ ຂຶ້ນແບບເກົາໄລ່ຄືເກົ່າ ຕັດມັນບາງລົງ ຄວາມໝາຍມັນສັ້ນລົງ. ນອນຫວີລົງໃສ່ ເອົາ ນອນຫວີລົງໃສ່ ຟັນຫັ້ນເປີດມັນສຸດ ມັນຢູ່ເຄິ່ງໜຶ່ງ ເອົາ ມັນຈະກ່າຍ ມັນຈະຂັດຫົວ ດຶງຫວີຂຶ້ນພີ້ ມັນຈະງ່າຍ. ເຫັນບໍ່? ມັນຈະບໍ່ ເຈົ້າຕັກຫວີໃສ່ ເຈົ້າຄິດພາບດິ ເຫັນບໍ່? ມັນບໍ່ເຂົ້າເດ້ບ່ອນນີ້ ແມ່ນບໍ່? ເພາະມັນກ່າຍມາ ເຫັນບໍ່? ມັນຄຶ່ງ ເຫັນບໍ່? ມັນຄຶ່ງເນາະ. ຈັບຫວີເບິ່ງ ຊິອະທິບາຍ ມັນຄຶ່ງ ເຫັນບໍ່? ເຖິງຈະຊິເຕັກສ່ຳໃດກໍຢ່າງ ມັນໂກນບ່ອນນີ້ເນາະ ເພາະວ່າບ່ອນນີ້ມັນໂນນ ບ່ອນນີ້ມັນໂນນ. ເຮົາຄິດພາບເນາະ ເວລາຕັກມັນຄວາມຊື່ມາ ບ່ອນນີ້ມັນກໍບໍ່ຖືກ. ວິທີແກ້ ດຶງຫວີຂຶ້ນ ອ້າວ ຕັ້ງຫວີສ່ຳນີ້ໂລດ ອ້າວ ມັນຈະງ່າຍ ເຫັນບໍ່? ມັນຈະຈ້ຳເລີຍ ເຫັນບໍ່? ເທິງດຸ່ມນີ້ ເອົາ ວິທີການຂຶ້ນຊົງ ຂຶ້ນໄລ່ມາເລີຍ. ຄັນພວກເຂົາເຂົ້າໃຈ ເຂົາເບິ່ງໃນຄລິບ ເຂົາເປັນອະໄລ ເຂົາເຮັດ ມັນຈະໄດ້ງ່າຍ. ເອົາ ຕົງເລີ ຈັບດີໆ ຈັບຕົງເລີ ພະຍາຍາມຈັບມັນໄດ້. ໂອ້ຍ ແຟບໃນຂາ ຄິດວ່າ ໂອ້ຍ ຫົວທຳອິດຕັດໄລ່ສ່ຳນີ້ ດີແຫຼະ ມີແວວອີກດອກ ບໍ່ເຄີຍມີພື້ນຖານຢູ່ນີ້ ຕັດ ເລີ່ມຈາກສູນເນາະ. ເອົາ ສະບັດບາດນີ້ ເປີດຟັນໃຫ້ສຸດ ເປີດສຸດແລ້ວເນາະ ຟັນເນາະ ເປີດຟັນສຸດ ສະບັດຄືເກົ່າ ສະເຕັບດຽວກັບໂຕນີ້ ກັບເທິງຂ້າງ ຕັ້ງມາແຕ່ສ່ຳ ໄລ່ມາເລີຍ ໃສ່ເພຈ ຫຼືວ່າຢາກໄລ່ແຕ່ເບື້ອງນີ້ມາ ຫຼືວ່າຢາກຕັ້ງເທິງກາງ ຢາກໄລ່ກໍໄລ່ ແລ້ວແຕ່ຄວາມຖະໜັດ. ຕັ້ງຕົວນີ້ມາກໍໄດ້ ຕັ້ງນີ້ມາກໍໄດ້ ສະບັດຮອດສ່ຳພີ້ ຕັ້ງຕົວດຸ່ມຄືດຂຶ້ນຈັ່ງຊີ້. ເອົາ ເຮັດແບບໝັ້ນໃຈ ບໍ່ຕ້ອງຢ້ານຕ້ອງຫຍັງໂລດ ສະບັດຂຶ້ນ ໃຫ້ມັນເຕັມໜ້າຕົງເລີເລີຍກໍໄດ້. ດຶງຂຶ້ນຍາວໆ ບໍ່ຕ້ອງຢ້ານມັນລາຍດອກ ເຮັດໄປໂລດ ກະຢ່າງມັນເທົ່ານັ້ນ ຢາກບໍ່ຢາກກໍເສຍ ຈັ່ງຊີ້ນະ ຕັ້ງປັບ ເຫັນບໍ່? ແກງຂຶ້ນມາຫາຮອດພີ້ໂລດກໍໄດ້ ແຕ່ວ່າຢາກບໍ່ຢາກ ເຮົາຄ່ອຍດຶງອອກເນາະ ດຶງຍາວອອກ ຄືພາບເຮົາເຮັດໃຫ້ເບິ່ງແບບຊ້າໆເນາະ ປັກດຶງອອກ ເຫັນບໍ່? ມັນຈະເປັນຈັ່ງຊີ້ເລີຍ ມັນຈະຄວາມນຽນມາເອງນະ ບໍ່ຕ້ອງຢ້ານ ຄັນເຮົາຢ້ານແຮງ ມັນຊິເປັນຜັກຊະ ເຮັດແບບໝັ້ນໃຈໂລດ. ເອົານີ້ ເຮັດແບບໝັ້ນໃຈເດີ ດຶງຂຶ້ນ ຂຶ້ນໄປຮອດເທິງພຸ້ນ ເພາະວ່າຂອບມັນຢູ່ພີ້ເດີ ເອົາໄປໂລດ ເອົາ ເປີດຟັນໃສ່ມັນໂລດ ເຮັດແບບດິບໆນີ້ແຫຼະ ນີ້ ໄດ້ກໍຢ່າງ ສ່ຳໃດສ່ຳໜຶ່ງ ແອບໄປໂລດນີ້ ເບື້ອງນີ້ມາຈັ່ງຊີ້ອີກ ບໍ່ຕ້ອງຢ້ານ ຄັນເຮົາຢ້ານແຮງ ເຮົາຊິບໍ່ເປັນ ເບື້ອງນີ້ກໍຕັກຂຶ້ນຈັ່ງຊີ້. ສະບັດຂຶ້ນ ເຫັນບໍ່? ມາຮອດນີ້ ງຽງໄວ້ຊີ້ ຕັ້ງຕົງເລີຈັ່ງຊີ້ ສະບັດຂຶ້ນໄປຊີ້ ເອົາ ສ່ວນນີ້ບໍ່ໃຫ້ມັນຖືກຫຼາຍ ຄັນບໍ່ຢາກໄວ້ໃຫ້ມັນຖືກ ງຽງຈັ່ງຊີ້ອອກ ຄັນຈັ່ງຊີ້ ບໍ່ຢາກໃຫ້ມັນເຂົ້ານີ້ ເຮົາກໍດຶງຈັ່ງຊີ້ອອກ ເຫັນບໍ່? ມັນກໍບໍ່ຖືກເດ້ເນາະ ນີ້ເກັບກັບຫວີໜ້ອຍໜຶ່ງ ໃຫ້ມັນລ່ຳ ເອົາ ສະບັດຂຶ້ນຄືເກົ່າ ຕັ້ງຕະດຸ່ມຫັ້ນ ສະບັດຂຶ້ນ ເຫັນບໍ່? ໂຕນີ້ພໍ ເຮົາຊິສ້າງເປັນເສັ້ນລ່ຳ ບໍ່ເຮັດຫຼາຍ ບໍ່ສະບັດກໍໄດ້ ເຫັນບໍ່? ເຫັນບໍ່? ຫຼັງຈາກສະບັດງາມບໍ່ລະ? ມັນເລີ່ມມີການປ່ຽນແປງເນາະ ຖືວ່າມັນເລີ່ມນຽນມາເນາະ. ເອົາ ອີກສະເຕັບນີ້ຄືເກົ່າ ເຫັນບໍ່ລະ? ນີ້ຍັງຢູ່ເບື້ອງນີ້ ເຈົ້າມາຢືນເບື້ອງນີ້ເບິ່ງ ນີ້ມາຢູ່ນີ້ ສະບັດຂຶ້ນຈັ່ງຊີ້ ມັນຈະໄປຫາເອງ ເອົາ ບໍ່ຕ້ອງຢ້ານ ແກງຂຶ້ນໄປຫາໂລດ ເຮັດແບບມືອ່ອນໆ ບໍ່ພາຂຶ້ນສູງເລີຍເດີ ໂຕນີ້ຫຍັບມານີ້ ຈັ່ງຊີ້ ນີ້ເຫັນບໍ່? ຢຸດກ່ອນ ບາດນີ້ມັນໄລ່ໄດ້ສ່ຳໜຶ່ງ ນີ້ຍັງບໍ່ທັນໄດ້ປານໃດ ສະບັດຢູ່ ເຈົ້າສະບັດໃຫ້ມັນ ສົມມຸດວ່າເຈົ້າສະບັດ ຈະລົງນ້ຳໜັກມືນີ້ 50% ຂອງມືຈະລົງປັບ ເຈົ້າກໍໃຫ້ມັນທ່ຽງສ່ຳ 50 ບໍ່ແມ່ນວ່າຊິໃຫ້ 40 70 40 70 ຫຼືບາງເທື່ອ 50 ຈັ່ງຊັ້ນນະ. ຄວາມໝາຍວ່າເຮົາລົງນ້ຳໜັກມື ເຮົາປົງປັບນ້ຳໜັກມືເຮົາ ເຮົາປົງລົງ 50% ໃຫ້ກັບມັນໄລ່ສ່ຳເກົ່າໄປເລື້ອຍ ມັນຈະງາມມາເອງ. ໃຫ້ມັນທ່ຽງ ຄວາມໝາຍວ່າທ່ຽງມັນໄດ້ 50% ເລີຍນະ. ເອົາ ວິທີລົງ ເຂົ້າໃຈຕິຂ້ອຍເວົ້າ? ຄັນວ່າຈະລົງ 70 40 ມັນຈະເປັນໃນເກນເກີກໆກາໆ ນະ ມັນບໍ່ງາມແມ່ນບໍ່? ຄວາມໝາຍວ່າ 50% ກໍລົງ 50 50 ໄປເລີຍ ນ້ຳໜັກມືໃຫ້ມັນເທົ່າເກົ່ານະ ເທົ່າເກົ່າເທົ່າເດີມໄປເລີຍ ມັນຈະງາມ ເຫັນບໍ່? ຂ້ອຍອະທິບາຍໃຫ້ຖືວ່າລະອຽດສ່ຳນີ້ ເຈົ້າກໍເຂົ້າໃຈ ຈະຕັດໄດ້ບໍ່? ມັນກໍເລີ່ມມີ ເປັນບາດເປັນຊົງມາ ຫົວທຳອິດຕັດສ່ຳນີ້ແມ່ນບໍ່? ຕາມຈະຄິດຊິບໍ່ໄດ້ສ່ຳນີ້ຊັບແມ່ນບໍ່? ອ້າວ ຢຸດບາດນີ້ ຫຼັງຈາກນັ້ນປິດຟັນໃຫ້ມັນສຸດ ປິດຟັນມັນສຸດ ຍ່ອງມາແຕ່ລຸ່ມພີ້ໂລດ ຖາກຂຶ້ນເລີຍແຕ່ລຸ່ມ ໃຫ້ມັນໄດ້ສ່ຳນີ້ ບໍລິເວນນີ້ ເບິ່ງໃນບໍລິເວນແຖວນີ້ ເຮົາສະບັດ ຮອດແຖວນີ້ ເກີຍຫົວຂຶ້ນ ຕັ້ງແຕ່ລຸ່ມນີ້ ຈັ່ງຊີ້ ອ້າວ ຄືເກົ່າ ໄດ້ແດ່ກະຢ່າງມັນບໍ່ຫັ້ນ ດຽວຊິບອກ ກະຢ່າງມັນຄືຈັ່ງຊີ້ເນາະ ຢຸດ ເຫັນບໍ່ ບໍ່ ມັນຂາວເນາະ ຊິອະທິບາຍຄືຈັ່ງຊີ້ ເອົ້າ ກະຢ່າງມັນ ສະບັດຄືເກົ່າອີກ ເອົ້າ ປິດຟັນ ສະບັດແຕ່ລຸ່ມນີ້ຂຶ້ນໄປ ຖູ ກະຢ່າງມັນບໍ່ງາມ ກະຢ່າງມັນສ່ຳນັ້ນ ປະກ່ອນ ໄລ່ໄປເລີຍ ໃຫ້ມັນສຸດໄປ ໃຫ້ມັນຂາວນຽນ ຄືຈັ່ງຊີ້ບໍ່ທັນໄລ່ ເຫັນບໍ່ ມັນຍັງດຳໆ ຖູອີກ ຖູມັນກ້ຽງ ບໍ່ໃຫ້ມັນຂຶ້ນ ບໍ່ໃຫ້ມັນສົ້ນ ເຫັນບໍ່ ເຈົ້າຊິສົ້ນເກີນໝ່ອງໜຶ່ງ ເຫັນບໍ່ ມັນຊິມາ ເຫັນບໍ່ ມັນຊິມາ ມາຖື ສົ້ນສ່ຳຢູ່ນີ້ ມາຮອດນີ້ ບໍລິເວນແຖວນີ້ ສົ້ນຈັ່ງຊີ້ນີ້ ນີ້ເຫັນບໍ່ ຕົງໆ ຈັ່ງຊີ້ໜ້ອຍໜຶ່ງ ຄວາມໝາຍວ່າມັນສ່ຳກັນໄປເລີຍ ສ່ຳນີ້ ມັນເຖິງຈະດຶງມາຮອດ ມັນຈະຫຼາຍເນາະ ເອົາສ່ຳນີ້ ເຫັນບໍ່ ເຫັນບໍ່ ຕົວນີ້ຄືກັນ ເອົາ ເຮັດນ້ຳໜັກມືໃຫ້ມັນເທົ່າເກົ່າໄປເລີຍ ຄືເຂົາເວົ້າຫັ້ນແຫຼະ ເຮັດຊ້າໆ ກໍໄດ້ ສົ້ນໄປຊ້າໆ ກໍໄດ້ ຫຼັງຈາກນັ້ນຄືຈັ່ງຊີ້ເນາະ ເຮັດແລ້ວເນາະ ເຈົ້າສະບັດສ່ຳນີ້ ເຈົ້າກໍສະບັດຂຶ້ນໜ້ອຍໜຶ່ງ ເຫັນບໍ່ ເອົາອີກ ຄືມັນຫຼາຍຈັ່ງຊີ້ ບໍ່ປັນຫາ ສະບັດມາກ່ອນ ບັດນີ້ຕັ້ງຟັນ ບັດນີ້ເຄິ່ງໜຶ່ງ ຊິເອົາມາເຊື່ອມຕົວນີ້ ຕັ້ງຟັນເຄິ່ງໜຶ່ງເນາະ ນີ້ມັນຢູ່ໃນກໍລະນີເຄິ່ງໜຶ່ງ ສະບັດບັດນີ້ ຕັ້ງຕົວນີ້ ສະບັດມາຮອດສ່ຳນີ້ບັດນີ້ ມັນຈະມາລົບຕົວນີ້ເອງ ເອົາໂລດ ສະບັດຂຶ້ນໄປເລີຍ ສະບັດຄືເກົ່າຫັ້ນແຫຼະ ສະບັດມາເລີຍ ກະຢ່າງ ບໍ່ຕ້ອງຕົກໃຈ ບໍ່ຕ້ອງຢ້ານ ເຮັດແບບທ່ຽງໆ ເຫັນບໍ່ ມືທ່ຽງໆ ຢຸດບັດນັ້ນ ເອົາອີກ ຕົວນີ້ເຫັນບໍ່ ຕົວນີ້ມັນຈະໄລ່ ເລີ່ມໄລ່ແລ້ວ ກະຢ່າງຕົວນີ້ເກັບຂອບກັບຫວີ ຖືວ່າຢ່າງງາມນະ ສະບັດຕົວນີ້ມັນໄລ່ເລີຍ ເຫັນບໍ່ ມັນຊິໜີໄປຈັ່ງຊີ້ເອງ ເອົາ ສະບັດໄປເລີຍ ອ້າວ ຢຸດສ່ຳນັ້ນ ຖືວ່າຕົວນີ້ເກັບກັບຫວີບັດນີ້ ຕັ້ງ ຄືເຈົ້າຕັ້ງເກັບຕົວນີ້ ຄືຂ້ອຍບອກ ເອົາ ເກັບຂອບນີ້ ເອົາ ເກັບຂອບແບບເຂົາບອກ ເຈົ້າຈື່ຕິ ລົບຂອບ ເອົາ ຕັ້ງຫວີນັ້ນນີ້ ຮ້ອຍຫວີນັ້ນເດ້ ຫຼືວ່າຢາກຕັ້ງຈັ່ງຊີ້ກໍໄດ້ ເອົາ ຕັ້ງຈັ່ງຊີ້ກໍໄດ້ຄືກັນ ຕັ້ງຫວີເຂົ້າປັບ ເຫັນບໍ່ ມັນຊິເຫັນຕົວຕັດ ເຫັນບໍ່ ດຶງຂຶ້ນມາ ເຫັນດີບ່ອນຕັດໃນຫວີ ເຫັນບໍ່ ມັນກໍຈະໄດ້ຕັດອອກ ເອົາ ເຮັດເລີຍແບບນັ້ນແຫຼະ. ໄລ່ມາເລີຍ ຄ່ອຍຕັດເທື່ອນ້ອຍ ບໍ່ຟ້າວຕັດຫຼາຍ ເປີດຟັນມັນສຸດນັ້ນ ລືມບອກ ເປີດຟັນໃຫ້ສຸດ ປິດ ເຂົາເອີ້ນ ເປີດ ເອົາ ໄລ່ມາເລີຍ ເປີດຟັນນີ້ເພື່ອຫຍັງ? ເປີດຟັນນີ້ເພື່ອວ່າເຮົາບໍ່ຢາກໃຫ້ມັນຕັດຫຼາຍ ຄັນເຮົາຕັດສັ້ນມັນພາດມາ ມັນຈະແກ້ບໍ່ໄດ້ ເປີດຟັນຕັດຍາວໄວ້ ເວລາມັນພາດມາ ເຮົາຍັງປິດຟັນຍັງແກ້ໄດ້ ຄັນເຮົາປິດປັບແລ້ວ ເຮົາຄິດພາບວ່າ ເຮົາຊິມາປິດຟັນມັນກໍສຸດແລ້ວເດ້ ແມ່ນບໍ່? ມັນແກ້ບໍ່ໄດ້ນະ ເອົາ ໄປເລີຍ ຕັດ ກິນຫຼາຍໂພດ ວ່າຊັ້ນຊະ ໄລ່ມາເລີຍ ຫົວທຳອິດ ມືທຳອິດ ມາຮຽນຫົວທຳອິດ ມືທຳອິດ ຖືວ່າຕາມຄລິບເນາະ ເພິ່ນຕັດ ຂ້ອຍກໍບໍ່ໄດ້ຕັດອີ່ສັງດອກ ມີແຕ່ວ່າເພິ່ນບອກເປັນເລັກໆນ້ອຍໆ ເອົາ ໄລ່ມາອີກ ເຫັນບໍ່? ມັນລົບບໍ່ຂອບ ຈະເບິ່ງວິທີຈະຕັດ ເຫັນບໍ່? ມັນຕ່າງກັນກັບເບື້ອງ ເຫັນບໍ່? ນີ້ເບື້ອງນີ້ມັນຍັງເປັນຍາວເນາະ ເຫັນບໍ່? ຫຼັງຈາກຈະຕັດມາແລ້ວ ມັນເລີ່ມລົບໄປເລື້ອຍເນາະ ເອົາ ແປງຄືເກົ່າ ແປງໃຫ້ມັນຮອດສຸດຮອດນີ້ ເອົາ ເຂົ້າໃຈງ່າຍ ເປັນໄວດອກ ບໍ່ເກີນດອກ 10 ມື້ ຮັບປະກັນໃຫ້ໂລດເນາະ ຫາເງິນໄດ້ແຕ່ 10 ມື້ ນີ້ອີກນະ ຕ້ອງໃຫ້ມັນ ຄິດພາບມັນກົມໆມາຊື່ ເວລາມັນລົງເນາະ ມັນຈັ່ງຊິງາມ ເອົາ